Good morning ເດີທຸກຄົນ ສະບາຍດີຕອນເຊົ້າເນາະ ກັບເອື້ອຍແອນນີ້ຄືເກົ່າ. ມື້ນີ້ຊິພາລາວໄປກິນເຂົ້າຈີ່ຊີ້ນໝ້າຍທຸກຄົນ. ບໍ່ຮູ້ວ່າມີບໍ່ຢູ່ອາເມລິກາ? ມີ ມີ ຮ້ານຄົນຫວຽດມີ. ເພາະວ່າມັນຈະເປັນໄຂ່ດາວ ໄຂ່ດາວແມ່ນຫຍັງເກາະ? Egg star Sunny side up egg ເນາະ sunny side ເພາະວ່າ ໄຂ່ດາວ sunny side. ອໍ sunny side. ເອົ້າ ມັນຄືວ່າອອມເລັດຫັ້ນຈະເປັນ ອອມເລັດແປວ່າມັນຂົ້ວ ເຂົາ ອໍ ໄຂ່ແຜ່ນ ໄຂ່ແຜ່ນ. ບາດນີ້ຄັນຊິໄຂ່ດາວຫັ້ນ sunny side up. Sunny side up. ເພາະວ່າໄຂ່ເຫຼືອງມັນ ໂດຍ ເທິງ ແລ້ວກໍຈະມີເຂົ້າຈີ່ເນາະທຸກຄົນ ແລ້ວກໍຈະມີຊຸບນ້ອຍໆໜຶ່ງ. ຢູ່ອາເມລິກາ ຮ້ານຫວຽດເຂົາເຈົ້າເອີ້ນບໍແນ. ບໍແນ. ບໍແນ. ລາຄາແພງບໍ່ເອື້ອຍອັນນີ້? ປະມານ 13 14 ດອນຫັ້ນລະ ເພາະວ່າຢູ່ຖ້ວຍຫັ້ນມັນມີໄຂ່ດາວ ຊີ້ນໝູ ແລະປາເຕ້ ແມ່ນບໍ່? ແລະມີຊີ້ນອີ່ຫຍັງ beef ຊີ້ນງົວ. ຊີ້ນງົວ ແລ້ວເຂົ້າຂົ້ວ ແລ້ວມາໃສ່ນຳກັນ ແລ້ວກໍທາໃສ່ກະຈີ່ ແຊບກໍ ບໍແນ. ດຽວລອງກິນຮ້ານນີ້ເບິ່ງ. ເກ້ກິນເຂົ້າຈີ່ເນາະ ບໍ່ແມ່ນກິນຮ້ານລາວ. ລອງໄປເບິ່ງ. ມື້ນີ້ກະບັນຍາກາດຄຶ້ມໆເນາະ. ອາກາດຮ້ອນຫຼາຍບໍ່ເອື້ອຍນີ້ຫວາ? ມັນເອົ້າ ບໍ່ຮ້ອນ but ເອົ້າ. ດີແລ້ວໄດ໋ນີ້. ດຽວນີ້ຊ່ວງເຂົ້າລະດູຝົນ ມັນຄຶ້ມໆໜຶ່ງແບບ ແລ້ວກະອາກາດມັນໂອເຄຫຼາຍ ສຳລັບເຮົາເດ້ ສຳລັບເຮົາຄິດວ່າ. ແຕ່ຢາກຮູ້ວ່າເອື້ອຍນີ້ແບບ ເອື້ອຍມານີ້ ເອື້ອຍຄິດວ່າເອື້ອຍເອົາອາກາດ thunderstorm ມາຄືມື້ ມື້ຄືນນີ້ກໍໄດ້ຍິນຟ້າຮ້ອງ. ຝົນຕົກຍິບໆ ມື້ຄືນນີ້ກະ ມື້ເຊົ້າຄືກັນ. ຕອນນີ້ກະຄິດວ່າມັນໜ້າຈະຕົກແດ່ຈັກໜ້ອຍນີ້ແຫຼະ. ຄຶ້ມໆເດ້ທຸກຄົນ. ແມ່ນ ຄຶ້ມໆ. ໂອ້ Swenson. ແມ່ນ ຕົວນີ້ ອັນນີ້ລາວ Culture Hall ຢູ່ນີ້. ເອື້ອຍມັກມາ Swenson ຢູ່ນີ້. ມີ Swenson ແລ້ວກະ Texas ເດ້. ບໍ່ແວະກັບເມກາບໍ່ເອື້ອຍນີ້? ເມື່ອກີ້ນີ້ Texas ໄປຫາຈອນເນາະ. ເອື້ອຍນີ້ຍັງບໍ່ທັນກິນເຂົ້າຕິ? ຍັງບໍ່ໄດ້ກິນເຂົ້າ. ອໍ ກິນກາເຟຢູ່ໂຮງແຮມ. ມັນມີ Starbucks ຢູ່ໃກ້ໆ. ເອື້ອຍກໍຢາກໄປ Starbucks ເພາະວ່າໝູ່ເອື້ອຍສັ່ງຢາກຊື້ຈອກ. ໂອ້ ເດ້ ພໍດີແວະທາງໜ້ານີ້ເລີຍ. ມັນມີ Starbucks ຢູ່ໃກ້ໆ ອັນ Holiday Inn ທີ່ ໂອ້ ອ່າຮະ ທີ່ເອື້ອຍນີ້ເບິ່ງມາຈາກ rooftop ເລີຍ. ດຽວໄປ ເອື້ອຍນີ້ກໍມາຢູ່ດົນເດ້ເນາະ. 2 ອາທິດ. 2 ອາທິດ. ມື້ວານ ໂອ້ ເຮົາກິນຊີດໄປແລ້ວ ຖອກທ້ອງເລີຍ. ຕາເຈ້ຄືກັນ. ບໍ່? ແມ່ນ ເປັນນຳກິນຊີດ ບາຍຢູ່. ຕາເຈ້ກໍທ່ຽວເຂົ້າຫ້ອງນ້ຳຢູ່ ຕາເຈ້ກໍວ່າ ໂອ້ ຖອກທ້ອງເວີຍ ຖອກທ້ອງ. ຕາເຈ້ພັດໂທດວ່າກິນມັອກເທວ. ບໍ່ຖືກຊີສຫັ້ນຕິເນາະ. ແມ່ນ ເຮົາວ່າພວກເຮົາໜ້າຈະບໍ່ຖືກຊີສກັບແຮມ. ໂອ້ ອັນອີ່ຫຍັງກໍທີ່ເຮົາກິນບອດຊີສ Charcuterie board. ນັ້ນແຫຼະ Or cheese board. Cheese board. ມື້ນັ້ນພາກັນກິນ ຕາເຈ້ໄປໂທດວ່າ ໂອ້ ເປັນນຳກິນມັອກເທວ ມັນສົ້ມໆນະ ເຮົາບໍ່ຖືກນະ ຂີ້ແຕກເລີຍ ເພິ່ນວ່າ. ໂອ້ຍ ບໍ່ສູ້ກິນຊີສຕິ? ບໍ່ສູ້ໄດ້ກິນເລີຍ. ໂອ້ ຄັນບໍ່ສູ້ກິນຊີສແລ້ວມັນກໍເປັນ ນອກຈາກແບບ ສົມມຸດວ່າກິນເບີເກີ ແລ້ວເຂົາຈະໃສ່ຫັ້ນນະ. ແມ່ນ. ຫຼືວ່າພິຊາ ແຕ່ກໍມັກອາຫານລາວ ປະເດັນ. ຢູ່ອາເມລິກາຫັ້ນ ລາງຄົນເຂົາເຈົ້າກິນນົມ ໂດຍ ກິນກະແລັມບໍ່ໄດ້ ເພາະວ່າມັນ or cheese ຫັ້ນນະ ເພາະວ່າເຂົາເຈົ້າແບບມັນແພ້. ບັດນີ້ຕະຫຼາດເຂົາເຈົ້າຂາຍນົມ ເຂົາເຈົ້າເອີ້ນ lactose milk ຫັ້ນນະ. ອໍ lactose. ແຕ່ວ່າມັນເຮັດໃຫ້ບໍ່ເຈັບທ້ອງ. ເຄີຍກິນແນວນັ້ນລະ. ດຽວຊິໄປຮ້ານໃດວ່າ ທາງເຂົ້າມັນໄປຊອດກັນນະ. ເອີ ດຽວໄປ ເດ Holiday Inn ແລ້ວກໍມີ Crowne Plaza. ມີຫຼາຍໂຮເທວເລີຍ. ໂອ້ ເອື້ອຍກໍເບິ່ງຢູ່ Holiday Inn ແຕ່ມັນໄກ ໄກ from like ໂດຍ ຕະຫຼາດແລງ. ໃກ້ທີ່ສຸດກະ Amari ແຫຼະ. ໂຕເອື້ອຍອັນນີ້ພັກ. ແມ່ນ. ໃກ້ທີ່ສຸດ ກະຄັກ. ໂຕນີ້ມັນຈະໄດ້ໃຊ້ເວລາຍ່າງໄປ ແຕ່ອັນ Starbucks ຢູ່ໃກ້ໆເລີຍເດ້. ອ່າຮະ ແລ້ວມັນກໍມີຫຼາຍບ່ອນ. ດຽວນີ້ຄົນຂາຍໝາກຖົ່ວລຽນຫຼາຍເນາະ. ໂດຍ. Today we have to get some ຖົ່ວລຽນ okay? Absolutely. ເພາະວ່າ ໄດ້ກິນນຳຄົນ who enjoy ຖົ່ວລຽນນຳ ມັນກໍດີ. ຄັນຊື້ແລ້ວກິນຜູ້ດຽວ ລະຄົນກໍ ໂອ້ຍ ເໝັນໆ ມັນກໍບໍ່ແຊບລະເນາະ. ເຮົາເປັນ durian lover. ເຮົາມັກ ມັກໝາກຖົ່ວລຽນ ມັກຂະໜາດ. ເອີຍ ຄືກັນ. ອ້າຍແຫຼະຫັ້ນ ລາວບໍ່ມັກ ອ້າຍແຫຼະ ອ້າຍຈອນນີ້ບໍ່ມັກ ບາດສຸດທ້າຍ ບາດສຸດເທື່ອເອື້ອຍກິນຫັ້ນ ເຂົາເຈົ້າວ່າ ໂອ້ຍ ໄປກິນຢູ່ທາງຫຼັງບ້ານ ໄປນັ່ງກິນຢູ່ນອກຫັ້ນຜູ້ດຽວ. ເອື້ອຍກໍໄປ ກໍບໍ່ຢາກໃຫ້ມັນເໝັນ ກິນຢູ່ເຮືອນເນາະ. ຄັນບໍ່ກິນມັນເໝັນ. ເອີ ອີ່ຫຼີ ຄັນບໍ່ກິນລະເໝັນ ຮູ້ສຶກວ່າເໝັນ. ຄັນກິນປຶບ ຮູ້ສຶກວ່າ ມັນຈະບໍ່ເໝັນ ບໍ່ມີກິ່ນເນາະ ບໍ່ມີກິ່ນ. ອ່າຮະ ພໍກິນແລ້ວມັນບໍ່ມີກິ່ນ ແລກໆ ແຊບ ແລກໆເຮົາກໍເປັນຫັ້ນແຫຼະ ເຮົາວ່າ ໂອ້ ບໍ່ໄດ້ ກິນແລ້ວເໝັນ ເໝັນ. ນີ້ນະ ເອື້ອຍຢາກໄດ້ລົດກະບະອັນນີ້ນະ ໄປຂີ່ຢູ່ອາເມລິກາເປັນຕາ ໂອ້ ເນາະ ມັນບໍ່ມີເນາະ ມັນຕາຮັກເດ້. ເອີ ລົດອັນນ້ອຍໆເນາະ. ແມ່ນ. ແຕ່ກ່ອນເຮົາບໍ່ກິນຖົ່ວລຽນ ເຮົາກໍແບບ ໂອ້ ເໝັນ. ບັດນີ້ກິນມາແລ້ວປ່ຽນຈາກເໝັນມາເປັນຫອມ ແຊບເນາະ ແບບ ຫອມ. ບໍ່ມາແລ້ວ ນ້ຳລາຍແຕກເນາະ ຢາກກິນເລີຍ. Today they will get some durian ຖົ່ວລຽນເນາະ ພາສາລາວ ພາສາໄທກໍເປັນທຸລຽນບໍ່ວະ? ເອີ ທຸລຽນ ແມ່ນ. ໜ້າຈະຍັງບໍ່ປິດເນາະທຸກຄົນ. ເດ້ ລົດເອື້ອຍແອນນີ້ວ່າເດ້ ມັນໜ້າຮັກ ມັນມີສີ່ປະຕູ. That one, the little green one right there. ໂດຍ ເດ້ ຄັນສີຂຽວຫັ້ນຄືກັນ. ເອົາໄປຂີ່ຢູ່ອາເມລິກາມັນບໍ່ໄດ້ເດ້ລະ. ມັນບໍ່ມີເນາະ. ມັນບໍ່ມີ ບັດຄັນມີຄືກະຂີ່ບໍ່ໄດ້. ໂອ້ ເພາະວ່າມັນນ້ອຍໂພດຕິ. ມັນເປັນມິນິ ມັນບໍ່ legal, no street legal, it's not street legal. ອ້າຍແຫຼກໍມັກເດ້ນີ້ເນາະ. ເອົາໄປຂີ່ຄັກເດ້ ຕົວນ້ອຍໆ. ກັບອ້າຍແຫຼມັກລົດຮອນໄດ ລົດທີ່ໄວ້ແກ່ເຄື່ອງ. ອໍ ຄົນເຕັມເລີຍນີ້. ໂອ້ ຮ້ານນີ້ເນາະທຸກຄົນ ທີ່ວ່າພວກເຮົາມັກມາກິນ. ສ່ວນຫຼາຍພວກເຮົາຈະບໍ່ໄດ້ນອນແລ້ວກໍມາກິນເດ້ ເຂົ້າແຕ່ນີ້. ຊີ້ນໄມ້ນີ້ 1 dollar small. ໂອ້ ຊຸດ ເຮົາຊຸດນ້ອຍອະ. ອ່າຮະ the two egg is fine. ເດີ ເອົາຊີ້ນໄມ້ຊຸດນ້ອຍໃຫ້ແດ່ສອງ. ໂອ້ wait, this one ມັນມີ meat and eggs ເນາະ. ໂດຍ. ໂອເຄ ເອົາຕົວນີ້ເອົາ. ເອົາ 35. ໂດຍ. ເອົາສອງເລີຍບໍ່? ໂດຍ. ໂອເຄ. ໄປ ນັ່ງ ເອີ ມີກາເຟເດ້. ໂອເຄ. ກາເຟແບບຫວຽດ. ກາເຟນົມຫວຽດ. ນັ່ງນີ້ບໍ່? ນັ່ງນີ້. ໂດຍ ພໍດີແປະພັດລົມ. ໂອ້ ມີຜ້າ ມີຜ້າໃຫ້ເຊົ່ານຳເດ້ນີ້ ຜ້າເຄື່ອງ. ອາກາດມັນເອົ້າເນາະ. ເອົ້າ ເປັນໜ້າເອື້ອຍມັນຍັງເຫຼືອມເລີຍ ເຫື່ອແຕກແລ້ວ. ດີແຕ່ວ່າ ຖ້າຝົນຕົກມານີ້ແບບ ໂອ້ ໂອເຄ ອາກາດເຢັນ. ນີ້ເປັນເບຣັກຟາສເນາະທຸກຄົນ ແລ້ວກໍຍັງຊິມີເຂົ້າສວຍ ໂອ້ ຫຼາຍ ຫຼາຍເນາະ. ຖ້າເບິ່ງຈະເຮັດເປັນ EP EP ໄປ ຈະແບ່ງອັນນີ້ EP ຕອນເຊົ້າເລີຍ. EP ຕອນເຊົ້າ EP ຕອນສວຍ ໂດຍ EP ຕອນແລງ. ຍັງບໍ່ໄດ້ພາເອື້ອຍນີ້ໄປ Lao Art Museum. ໂອ້ ໜ້າຈະວ່າ maybe tomorrow. Tomorrow, yeah. ເພາະວ່າ tomorrow is Friday ວັນສຸກເນາະມື້ອື່ນ ອ່າຮະ ແລະ ວັນເສົາຫັ້ນເຮົາຊິໄປກຸງເທບ ກໍເລີຍມື້ອື່ນເອື້ອຍນີ້ກໍຍັງຢູ່ໃນເມືອງ. Tomorrow. I think ແຫ້ວຊິມາຕອນແລງນີ້. ອ້າວ ມື້ອື່ນໄປນຳກັນຊິ. ໂອເຄ. Lao Art Museum ມັນຈະໄປທາງບ້ານແມ່ເອື້ອຍແອນນີ້ໄປ ກໍຈະບໍ່ໄກຫຼາຍ. ຖ້າເບິ່ງເນາະທຸກຄົນ ເມນູຕໍ່ໄປພວກເຮົາຊິກິນຫຍັງ? ກິນອັນທີ່ບໍ່ມີຢູ່ເມກາ. ແມ່ນ. ກັບໝາກໄມ້ນະ ເຮົາເຫັນໝາກລອງກອງ ທີ່ວ່າບໍ່ມີຢູ່ຫັ້ນ. ບໍ່ມີ ໝາກລອງກອງ. ໝາກລອງກອງ. ຄັນເຂົາເອົາໄປຫັ້ນ ມັນເອົາມາຈາກຫວຽດ. ເອື້ອຍລອງກິນໝາກໄຟ ອ່າຮະ ບໍ່? ອ້າວ ເອື້ອຍກັດໄປມັນຜັດມຶນໆ ບໍ່ ຄືອີ່ຫຍັງ? ເອີ ບໍ່ ໂອ້ ບໍ່ມັກ. ກໍດຽວວ່າມັນເປັນຄືແບບໝາກລອງແກນ or you know. ມັນຄືກັນ. ຄືກັນ. ຄືກັນ ແຕ່ ເນື້ອມັນຄືກັນ ບາດກັດໄປມັນເຂົ້າໄປໃນບ່ອນໃນມັນຫັ້ນ ມັນບໍ່ຄື. ໝາກໄຟຈະມີໂຕຫວານກັບໂຕສົ້ມ sour ກັບ sweet. ໂອ້. ຄັນກິນຕົວຫວານ ແຕ່ກ່ອນນະ ຕອນນ້ອຍໆ ເຂົາຈະເອົາໝາກໄຟມາ ແລ້ວກະເຮັດໃຫ້ມັນຕຶງຂຶ້ນ. ຄວາມຄິດຫັ້ນນະ ແບບຄວາມເຊື່ອກ່ອນຊິກິນກັນ ຕົບໝາກໄຟຂີ້ໄຫຼຈອບໆ ອີຫຍັງຈະເວົ້າ ແລ້ວກະຈຶ່ງພຽງ ໂອ້ ໃຫຍ່ຂຶ້ນ. ແຕ່ອີ່ຫຼີເດ້ ເວລາຊິກິນໝາກໄຟນະ ໂອ້ ແລ້ວເຂົາຈະໄດ້ຈ້ຳແຈ່ວ. ອັນນີ້ຮອດ ນີ້ shining egg. Sunny side up. Sunny side up. Sunny side up egg, and then it has meat in the soup, and so, and the bread, ເຄິ່ງໜຶ່ງ French bread. ເຂົ້າຈີ່ French ອໍ ເຂົ້າຈີ່ຝຣັ່ງ. ຈະເອີ້ນ French bread. ປຸງນີ້ ເຮົາປຸງສະໄຕຕາເຈ້ເລີຍ. ອີຫຍັງ? ເຂົາເຈົ້າຈະໃສ່ທັບ ອີຫຍັງເກາະ ໝາກຊອສໝາກເລັ່ນນະ Ketchup? Ketchup Ketchup ແລ້ວກະ put sugar ເອົານ້ຳຕານລົງ. Really? Oh, that's different. ແມ່ນ ຕ້ອງກິນສະໄຕແບບແປກ ເພາະວ່າສູດນີ້ຕາເຈ້ເປັນຄົນພາຄິດ ເຈ້ພາເຮັດເດ້. Black pepper, right? ໂດຍ black pepper ພິກໄທດຳ. Yes. ກາເຟເຢັນ. ເອີ ນີ້ເອົາເລີຍ ເຮົາບອກ. ກໍບໍ່ກິນກາເຟ. No. ໃສ່ຖົງ ໃສ່ຈອກ. ໃສ່ຖົງເອົາ. ອັນນີ້ຮ້ອນເດ້ນີ້ ແຕ່ກ່ອນມາແລກໆນີ້ຫຼົງເດ້ ມັນຮ້ອນ ເພາະວ່າເອົາລົງກະທະເດ້ ເອົາໄຂ່ກະທະເນາະທຸກຄົນ. Taste the broth. ນີ້ ເອົາໄວ້ແຄບເອົາ ໂອ້ຍ ຕ້ອງເອົາຮູບຖ່າຍຊະ. ວ້າວ ນົວເລີຍ. ແຊບ ແຊບ ເຮົາຊິສອນອັນນີ້ປຸງກ່ອນ. ໂອເຄ. ສອນປຸງແບບ ຕ້ອງໃສ່ ໃສ່ຫຍັງວະ ຕາເຈ້ເປັນຄົນບອກ. ນ້ຳຕານ ມັນຈະອອກຫວານ ສົ້ມ ແລ້ວກະເຜັດ ເຜັດປົ່ນເນາະ. ມັນຕອນເຊົ້ານີ້ ຢ້ານຖອກທ້ອງ ເພາະກິນຊີສມາ ບໍ່ວ່າ ເອົາພິກໄທໃສ່ນີ້. ຕົວນີ້ເປັນ ketchup. That's the ketchup or hot sauce? ໂອ້ ໂອ້ hot sauce ແຕ່ຫັ້ນ. Hot sauce. ວ້າວ. ມັນຈະແບບ So ຕັດປຸງນີ້ເຮັດລົດແນວໃດ? ລົດຊາດ ຫວານເຜັດ. ຫວານເຜັດສົ້ມ. ຫວານເຜັດສົ້ມ. ແລ້ວກໍແລ້ວແຕ່ຄວາມມັກ ມັກຫວານຫຼາຍ. ອັນນີ້ຕາເຈ້ເປັນຄົນ ແລ້ວມັນກໍເປັນອີກແບບໜຶ່ງແຫຼະ ນີ້ ກິນໂດຍ. Try that. So ເອົາ ketchup ໃສ່ບໍ່? ໂດຍ. Ketchup ນີ້. Ketchup ketchup ໃສ່. ເຂົ້າຈີ່ກ້ອນໜຶ່ງ ນີ້. ເອີຍ ຊິລອງ eat like the locals. ແລ້ວກໍເອົາເຂົ້າຈີ່ຊິຄຸຍກິນ. ເອີຍ ນີ້ມັກຫວານບໍ່? ມັກຫວານ. So should I try sugar? Sugar. Put the sugar. Yummy. Yeah. So good. ແບບນີ້ນະ ແຕ່ບາງຄົນກະຕັກເອົາອັນນີ້ ເອົາຊີ້ນມາໃສ່ ມາໃສ່ນຳ. I'm gonna try that too. ເອົາຊີ້ນ ຊີ້ນໃໝ່ເນາະ ມາໃສ່ຈັ່ງຊີ້ເນາະທຸກຄົນ ແລ້ວກໍຄົນ ເພາະວ່າ hot sauce ມັນຈະມີລົດຊາດສົ້ມແຫຼະ ເອົາໝາກເຜັດໃສ່ ມັນຈະອອກສົ້ມ ເອົານ້ຳຕານໃສ່ ມັນຈະສົ້ມຫວານ ແຊບນະ. That is good. ແລ້ວເອົາເຂົ້າຈີ່ ເອົາເຂົ້າຈີ່ຄຸຍກິນ. ອັນນີ້ເປັນອາຫານຫວຽດເນາະທຸກຄົນ. That's good. ແລ້ວກໍສົດນ້ຳຊຸບ ແບບ you know ບັດເອື້ອຍເມືອ ເອື້ອຍຊິຊື້ຊອສອັນນີ້ເມືອ Hot sauce. ອ່າຮະ ເພາະຢູ່ອາເມລິກາບໍ່ມີກໍ ໂອ້ ມີແຕ່ ketchup. No ເຂົາເຈົ້າມີນ້ຳສີລາຊາ ແບບມັນບໍ່ມີແນວນີ້. So ຕອນນັ້ນເອື້ອຍວ່າຊິເອົາເມືອ ບັດລືມຊື້ ແລ້ວເອື້ອຍຊິເອົາເມືອສອງແກ້ວ ເພາະວ່າອ້າຍເດນີ້ມັກ ແຊບ ກິນກັບພວກເຟຣນຊ໌ຟຣາຍ ກິນກັບອີ່ຫຍັງກໍແຊບນະ ສຳລັບເຮົາ. This is good. Oh, ຄຸຍເອົາເລີຍເດ້ New way of eating. ຕອນແລກເຮົາກໍບໍ່ຮູ້ກິນ ບໍ່ຮູ້ວ່າຊິກິນຈັ່ງໃດ ກໍຊິໃສ່ສະອິ້ວເນາະ ເພາະໄຂ່ດາວສະໄລ ກິນກັບສະອິ້ວ ກັບເຂົ້າຈີ່ ແລ້ວຮູ້ສຶກວ່າມັນບໍ່ຄັກ ມາປຸງຈັ່ງຊີ້ຕຳແຊບ ແຊບ ແຊບ 'Cause ຢູ່ເຮືອນຫັ້ນ you know ຕອນເອື້ອຍນ້ອຍໆຫັ້ນມັກກິນໄຂ່ດາວກັບໃສ່ນ້ຳສະອິ້ວ ແລ້ວເອົາຈີ່ໄປ you know ຈ້ຳກິນ but never ເອື້ອຍບໍ່ເຄີຍປຸງແນວນີ້. ປຸງມັນກໍແຊບຢູ່. ລົດຊາດເປັນຈັ່ງໃດ? How is that like? Anyone? Very savory. Savory. ແມ່ນ ມັນມີ flavor ຫັ້ນນະ flavor ຫຼາຍ ແຊບ. ເຂົ້າຈີ່ເຂົາກໍຈະແບບປີ້ງເລີຍ. Very good. Good. So good. Good breakfast today. ຕອນແລກວ່າຊິໄປກິນເຂົ້າປຸ້ນເຈົ້າຄິງເລີຍ ແຕ່ມັນເຊົ້າໂພດ ກິນເຂົ້າຈີ່ກ່ອນ ອາຫານເຊົ້າກ່ອນ. ແຊບໄໝ? Very good. ນ້ຳຊຸບກໍນົວຄັກ ແຊບ. ແຕ່ບາງຄົນກໍເອົາເບັດຈຽວໃສ່ ມັນຈະຫອມເອງ. ໝາກເຜັດຈຽວກໍເອື້ອຍເຊີລີຝາກມາໃຫ້ ແຕ່ອາເມລິກາ. ໂອ້ ອ່າຮະ ຍັງບໍ່ໄດ້ລອງເທື່ອເນາະ. ດຽວໄວ້ເຮົາກິນເຂົ້າປຽກ ເຮົາຊິລອງ. ບໍ່ຮູ້ວ່າລົດຊາດມັນຊິຕ່າງກັນຫຼືບໍ່? ອີ່ຫຍັງ? The chili garlic oil. ລາງຄົນກິນ ມັນກໍຕ່າງ ລາງເທື່ອໝາກພິກມັນກໍເຜັດ ເຜັດ ເຜັດກໍ ແຕ່ຄົນລາວສ່ວນຫຼາຍ ຮ້ານເຂົ້າປຽກດັງໆ ເຂົາເຈົ້າຈະໃສ່ກຽບໝູ ອ່າຮະ ເຂົ້າໄປແລ້ວ ຢູ່ຫຼວງພະບາງ. That's the first time we had it. ຫຼວງພະບາງ ແຊບ. Oh my gosh, that was ແຊບ. ອ້າຍແຫຼະ ລະມັກ ມັກເຂົ້າປຽກຢູ່ຫຼວງພະບາງຫັ້ນ ຍັງເວົ້າ till this day. ແຕ່ original ມັນຢູ່ວຽງນີ້ເດ້. ແມ່ນບໍ່? ອັນນັ້ນແມ່ນສາຂາທີ່ເຂົາເຈົ້າໄປເຮັດຢູ່ເນີ. ແຊບ ໂຕບູ Very good. ມີປອກເຈົ້າກໍນຸ້ມໆເນາະ. ໂດຍ ອັນນີ້ນຸ້ມ ນຸ້ມອີ່ຫຼີ. Melt in your mouth. Like melt in your mouth good. ລະລາຍໃນປາກ ແມ່ນບໍ່? ແມ່ນ. ແບບກິນໄປນຸ້ມໆ. I like this place. Very good. ຊາອັນນີ້ກໍແຊບ ຄືຢູ່ປາກເຊ. Yeah. ມັນເປັນຊາ ຈັ່ງໃດບໍ່ ມາໃຫ້ອັນນີ້ try ເບິ່ງ. ເຮົາມັກກິນແຫຼະ. ຊາຫວຽດບໍ່? ຮູ້ສຶກວ່າແຊບ. Like chrysanthemum? ເຮົາບໍ່ຮູ້ວ່າມັນເອີ້ນວ່າຫຍັງ. ມັນຄ້າຍໆ ອັນ Thai tea ມັນມີກິ່ນແບບ It is. ມັນມີກິ່ນແບບ Thai tea ແລະສີມັນກໍຄື Thai tea. Yeah. Very refreshing. ແມ່ນ. ຢູ່ປາກເຊ ສ່ວນຫຼາຍຮ້ານເຂົ້າປຽກບໍ່ ຮ້ານພວກເສັ້ນ ມີໃຫ້. ຕອນເອື້ອຍໄປປາກເຊ ໄປປາກເຊຫັ້ນ ເອື້ອຍບໍ່ໄດ້ກິນເຂົ້າປຽກ ກິນເຂົ້າປຸ້ນເນາະ ກິນເຝີ. ໂອ້ ເຝີ over there ແຊບຄື ໝີ່ເຫຼືອງແຊບ. ໂອ້ຍລະ ໂດຍ. Next time when I go, maybe in December or January, ເອື້ອຍຊິຢູ່ a little longer ໄດ້ໄປກິນ ໄປເລາະກິນຢູ່ປາກເຊ. ໃຫ້ບິກໃຫຍ່ພາເລາະກິນ. ກອບ ກອບໆເລີຍ. ເລີ່ມມີອາຫານເຂົ້າໄປແລ້ວ ຕາກໍເລີ່ມຢ່ອນ. ເພາະມື້ຄືນນີ້ນອນບໍ່ຫຼັບເລີຍທຸກຄົນ. ແທັກຫາເອື້ອຍແອນນີ້ວ່າ ໂອ້ 9 ໂມງເຄິ່ງເຈີກັນ. ເອື້ອຍມີນາກໍວ່າ Gop's awake? I said, "Yep." ປັບໂມງນອນເນາະທຸກຄົນ ເພາະວ່າຊ່ວງນີ້ເຊົາກິນ green tea ວ່າຈະໄປທ່ຽວນີ້ ກຽມໂຕ. Exciting. ກົບຊິໄປສຣີລັງກາ ອິນເດຍ. ບາງທີເຈີເນື້ອຄູ່ຢູ່ຫັ້ນເນາະທຸກຄົນ ຈະໄປກັບໄອ້ຕຸ້ຍ ຖ້າເບິ່ງ ມ່ວນແນ່ນອນ. ພໍດີກິບເດ້ ໄອ້ເດນນີ້ລາວກໍວ່າ ໂອ້ ກົບມັກບໍ່? ໂອ້ ເຮົາມັກຂະໜາດ ມັນເປັນເສື້ອກັນຝົນ. ພໍດີຊ່ວງນີ້ລະດູຝົນເນາະ ແລ້ວເຮົາກໍຊິໄປລອງເດ້ ຊິໄປ hiking ອາທິດນີ້. ອັນອາກາດຮ້ອນ ກົບມີ water bottle ບັກໃຫຍ່ ໃສ່ແຕ່ນ້ຳກ້ອນໄປ ສະບາຍເລີຍ. ນ້ຳກ້ອນ gonna last you a couple days in that. ແຊບ ໂຄດແຊບ. ໄຂ່ດາວ ຕະກີ້ ກິນເບິດແລ້ວເນາະທຸກຄົນ ອີ່ມແລ້ວເຮົາ ເບິດເລີຍ. Very delicious. Out of 10. 10. Look, 10 ຊິກິນເບິດຖ້ວຍ ເບິດແກງ ເບິດກະຈີ່. ອັນເອື້ອຍບໍ່ຊື້ກິນຫຼາຍໃດ ເບິດ ເບິດໄດ໋ນີ້. ເນາະ ປົກກະຕິເອື້ອຍນີ້ຈະກິນໜ້ອຍ. How about the coffee? Oh, the coffee? Yep. Very good. When you come to Lao, you have to have your coffee in a bag. ຄັກເດ້. ຢູ່ລາວ ຢູ່ໄທ ຢູ່ໄທກໍມີຄືກັນ ເຂົາເຈົ້າໃຫ້ທີ່ລະ Coffee in a bag. Very good. And this iced tea, very good. Very refreshing. ເນາະ ບັດນີ້ກໍຊິພາເອື້ອຍນີ້ໄປຕໍ່ເນາະທຸກຄົນ ໄປ ຊິໄປໃສບໍ່ຮູ້ຄືກັນເລີຍ ເຮົາກໍເຈີກັນຄລິບໜ້ານະທຸກຄົນ. ບາຍບາຍ ເອື້ອຍແອນນີ້. Bye bye. See you next one. ເພາະມັນມີຫຼາຍ EP ເນາະທຸກຄົນ ມັນຍາວແລ້ວ ຕ້ອງຄັດ ຄັດ ຄັດໄປ. ບາຍບາຍເດີທຸກຄົນ.